ສະບາຍດີເນາະ ບັນດາເທຣດເດີທຸກທ່ານເນາະ. ສຳລັບຄລິບນີ້ເນາະ ຈະມາອະທິບາຍກ່ຽວກັບການລົງທຶນເນາະ. ຄືຜູ້ທີ່ຈະເຂົ້າມາລົງທຶນໃນການເທຣດເນາະ ຕ້ອງມີຫຍັງແດ່ເນາະ, ຕ້ອງສຶກສາຫຍັງແດ່, ແລ້ວຈະມີໄດ້ ໄດ້ແບບໃດ ແລະ ຈະເສຍ ເສຍແບບໃດເນາະ. ດັ່ງນັ້ນ ຜູ້ທີ່ຈະເຂົ້າມາໃນການເທຣດ ໃນວົງການເທຣດເນາະ ຢາກໃຫ້ສຶກສາຫຼັກໆ ແລະ ແມ່ນຂໍ້ມູນການເທຣດເປັນຫຼັກເນາະ. ຂໍ້ມູນການເທຣດມັນຈະແບ່ງອອກເປັນຫຼາຍຢ່າງ, ບໍ່ວ່າຈະເປັນການບໍລິຫານເງິນບໍ, ການເດີນເງິນ, ການບໍລິຫານພອດ ແລະ ການເທັກນິກເທຣດ ຫຼື ການເບິ່ງຕະຫຼາດ, ເຂົ້າໃຈພຶດຕິກຳຂອງຕະຫຼາດ, ເຮົາຈະສາມາດທີ່ຈະເຂົ້າໄປເທຣດໄດ້ເນາະ. ຄືຫຼາຍຄົນເນາະ ເຂົ້າມາຍັງບໍ່ທັນຮູ້ຫຍັງເລີຍ, ເຂົ້າມາປຶບ ມີແຕ່ເຕີມເງິນເຂົ້າໄປແລ້ວກົດຊື້ກົດຂາຍ, ສຸດທ້າຍມາເສຍ ບໍ່ໄດ້ກຳໄລ. ດັ່ງນັ້ນ ຜູ້ໃດກໍຕາມທີ່ຈະເຂົ້າມາໃນວົງການລົງທຶນໃນການເທຣດ, ແນະນຳໃຫ້ສຶກສາເບິ່ງກ່ອນເນາະ. ສຶກສາຫຍັງແດ່? ກໍຕ້ອງສຶກສາເບິ່ງກ່ຽວກັບເທັກນິກການເທຣດ, ໃຫ້ມີເທັກນິກໃດເທັກນິກໜຶ່ງທີ່ຕອບໂຈດ ຫຼືວ່າທີ່ເປັນເທັກນິກທີ່ສາມາດສ້າງລາຍໄດ້ຈາກການເທຣດໄດ້ແທ້ໆເນາະ, ແລ້ວຫຼັງຈາກນັ້ນຈຶ່ງໄປເທຣດ. ຫຼັງຈາກມີເທັກນິກແລ້ວຍັງບໍ່ພຽງພໍເນາະ, ຕ້ອງມີຫຍັງແດ່? ຕ້ອງມີລະບຽບວິໄນໃນການເທຣດ, ກໍຄືເປົ້າໝາຍການເທຣດ, ເປົ້າໄດ້ເປົ້າເສຍ ຕ້ອງມີເນາະທຸກຄົນເນາະ. ແລະ ຕ້ອງມີການບໍລິຫານອາລົມຂອງຕົນເອງ, ເພາະວ່າການເທຣດມັນວ່າເລື່ອງອາລົມເນາະ. ຖ້າວ່າຜູ້ໃດທີ່ເຂົ້າມາເທຣດໂດຍທີ່ບໍ່ໄດ້ສຶກສາດີໆເນາະ, ແນ່ນອນຈະເສຍເລີຍ ບໍ່ໄດ້ກຳໄລ. ຫຼາຍຄົນອາດຈະຄິດວ່າເປັນເລື່ອງງ່າຍນະ, ກົດຊື້ກົດຂາຍແລ້ວກໍໄດ້ເງິນ. ແທ້ຈິງແລ້ວມັນບໍ່ງ່າຍເດ້ທຸກຄົນເນາະ, ມັນເປັນເລື່ອງທີ່ຍາກຫຼາຍ. ຖ້າວ່າຜູ້ໃດທີ່ຄຸມອາລົມຕົນເອງບໍ່ໄດ້ເນາະ, ຕໍ່ໃຫ້ມີງົບຫຼາຍສ່ຳໃດກໍສາມາດສູນເສຍຈາກການເທຣດໄດ້ເນາະ. ດັ່ງນັ້ນ ກ່ອນທີ່ຈະເຂົ້າມາລົງທຶນ, ຜູ້ໃດກໍຕາມທີ່ຈະເຂົ້າມາໃນວົງການລົງທຶນນີ້ເນາະ, ແນະນຳໃຫ້ສຶກສາໃຫ້ດີກ່ອນ, ຫຼັງຈາກນັ້ນຈຶ່ງເຂົ້າມາເທຣດ. ຖ້າວ່າເຂົ້າມາຍັງບໍ່ທັນມີຄວາມຮູ້ຫຍັງເລີຍ, ແນ່ນອນຈະບໍ່ມີທາງຊະນະ, ຈະບໍ່ມີທາງທີ່ຈະໄດ້ກຳໄລຈາກການເທຣດໄດ້ເນາະ. ອັນນີ້ຄືຂໍເຕືອນໃຫ້ເນາະ ສຳລັບນ້ອງໆຫຼາຍຄົນເນາະ ທີ່ກຳລັງຈະເຂົ້າມາເທຣດໃນປັດຈຸບັນ, ໃຫ້ສຶກສາການເທຣດ, ສຶກສາເທັກນິກການເທຣດໃຫ້ດີ ແລະ ຕ້ອງມີລະບຽບວິໄນໃຫ້ຊັດເຈນ ແລະ ຕ້ອງມີລະບົບເທຣດເປັນຂອງຕົນເອງ, ອາດຈະເປັນເທັກນິກໃດເທັກນິກໜຶ່ງທີ່ຕົນເອງໃຊ້ແລ້ວມັນຕອບໂຈດເນາະ, ຫຼັງຈາກນັ້ນຈຶ່ງສາມາດເທຣດສ້າງກຳໄລຈາກມັນໄດ້ເນາະ. ອັນນີ້ບໍ່ໄດ້ແນະນຳໃຫ້ເຂົ້າມາແລ້ວລົງທຶນບາດດຽວເລີຍ, ເຂົ້າມາປຶບແລ້ວເທຣດເລີຍ, ບໍ່ແນະນຳເນາະທຸກຄົນເນາະ. ຕ້ອງສຶກສາຮຽນຮູ້ໃຫ້ເຂົ້າໃຈແທ້ໆເນາະ ຈຶ່ງເຂົ້າມາເທຣດສ້າງກຳໄລຈາກມັນໄດ້ເນາະ.